ໄປຕໍ່ທີ່ກິດຈະກຳການລາຍງານຂ່າວຕາມເສັ້ນທາງລົດໄຟລາວ-ຈີນ ລະຫວ່າງສື່ມວນຊົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສື່ມວນຊົນຂອງສາທາລະນະລັດປະຊາຊົນຈີນ ເພື່ອເປັນການສະເຫຼີມສະຫຼອງຄົບຮອບ 3 ປີ ໃນການເປີດນຳໃຊ້ລົດໄຟລາວ-ຈີນ ແລະ ທັງເປັນການໃຫ້ບໍລິການຜູ້ໂດຍສານຂ້າມຊາຍແດນລະຫວ່າງປະເທດ ແລະ ຊຶ່ງເປັນໜຶ່ງໃນກິດຈະກຳປີມິດຕະພາບລາວ-ຈີນ 2026. ກິດຈະກຳດັ່ງກ່າວຈັດຂຶ້ນລະຫວ່າງວັນທີ 15 ຫາວັນທີ 18 ເມສາ 2026 ເຊິ່ງສື່ມວນຊົນລາວໄດ້ເດີນທາງຈາກສະຖານີລົດໄຟນະຄອນຫຼວງວຽງຈັນ ໄປຫາສະຖານີຫຼວງພະບາງ ແລະ ສື່ມວນຊົນຈີນໄດ້ເດີນທາງດ້ວຍລົດໄຟຈາກປັກກິ່ງຫານະຄອນຄຸນໝິງ ສາທາລະນະລັດປະຊາຊົນຈີນ ເພື່ອມາຮ່ວມກິດຈະກຳຕິດຕາມສະພາບການພັດທະນາດ້ານຕ່າງໆ ຮ່ວມກັບສື່ມວນຊົນລາວ ພາຍຫຼັງເປີດໃຫ້ບໍລິການລົດໄຟລາວ-ຈີນ ໂດຍເລີ່ມຕົ້ນເກັບກຳຂໍ້ມູນຢູ່ສະຖານີແຂວງຫຼວງພະບາງ. ການເຄື່ອນໄຫວຂອງສື່ມວນຊົນທັງສອງປະເທດຄັ້ງນີ້ ແມ່ນໄດ້ຍົກໃຫ້ເຫັນເຖິງການພັດທະນາດ້ານຕ່າງໆ ພາຍຫຼັງເສັ້ນທາງລົດໄຟລາວ-ຈີນສ້າງສຳເລັດ ແລະ ເປີດໃຫ້ບໍລິການໃນວັນທີ 3 ທັນວາ 2021 ເປັນຂອງຂວັນອັນລ້ຳຄ່າຂອງສອງລັດຖະບານລາວ-ຈີນ, ຈີນ-ລາວ ເພື່ອອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ຂອງປະຊາຊົນສອງປະເທດ. ພ້ອມດຽວກັນນີ້ ຍັງສ້າງໂອກາດໃຫ້ປະຊາຊົນ, ໂດຍສະເພາະແມ່ນໄວໜຸ່ມ ໄດ້ມີວຽກເຮັດງານທຳ, ມີອາຊີບທີ່ໝັ້ນຄົງ, ລວມເຖິງຊີວິດການເປັນຢູ່ຂອງປະຊາຊົນລາວດີຂຶ້ນເປັນກ້າວໆ. ເນາະ ປັດຈຸບັນແມ່ນເຮັດວຽກເປັນຜູ້ຊ່ວຍວຽກງານທົ່ວໄປປະຈຳສະຖານີຫຼວງພະບາງເນາະ. ນ້ອງເຂົ້າໄດ້ເຮັດວຽກຢູ່ນຳທາງລົດໄຟນີ້ແມ່ນນັບຕັ້ງແຕ່ປີ 2021 ປີ 2021 ເດືອນ 12 ຫັ້ນແມ່ນທາງລົດໄຟເຮົາໄດ້ເປີດໃຫ້ບໍລິການຢ່າງເປັນທາງການເນາະ. ຕອນນັ້ນນ້ອງກໍໄດ້ຢູ່ຈົນວ່າຮອດປັດຈຸບັນນີ້ກໍເປັນເວລາ 5 ປີແລ້ວ. ໂດຍການທີ່ວ່ານ້ອງໄດ້ເຮັດວຽກຢູ່ບໍລິສັດທາງລົດໄຟລາວ-ຈີນເນາະ ສຳລັບຕົວນ້ອງ ແລ້ວກໍສຳລັບຄອບຄົວນ້ອງນີ້ກໍຖືວ່າມີຜົນດີຫຼາຍໆຢ່າງເນາະ. ກໍຄືຕົວຢ່າງນ້ອງນີ້ແມ່ນຕັ້ງແຕ່ເຮັດວຽກມາກໍໄດ້ຮັບໂອກາດຫຼາຍຢ່າງເນາະ ຄືຕົວຢ່າງວ່າການໄດ້ໄປຮ່ຳຮຽນ ຫຼືວ່າໄປຝຶກອົບຮົມຢູ່ຈີນບໍ ຫຼືວ່າທາງຈີນເພິ່ນແມ່ນ ທາງບໍລິສັດເຮົາແມ່ນຈະເອົາຄົນຈີນທີ່ວ່າມີປະສົບການເນາະ ເຂົ້າມາຝຶກສອນເຮົາໂດຍກົງ ເຮັດໃຫ້ທາງດ້ານການເຮັດວຽກ ຫຼືວ່າຄວາມຮູ້ທາງດ້ານນີ້ເຮົາພັດທະນາຫຼາຍຂຶ້ນເນາະ. ແລ້ວທາງດ້ານຄອບຄົວກໍຄືເພິ່ນກໍຮູ້ສຶກພາກພູມໃຈທີ່ວ່າລູກເຮັດວຽກຢູ່ທາງລົດໄຟ ແຕ່ເປັນວຽກງານທີ່ໝັ້ນຄົງ ແລ້ວກໍສາມາດເຕີບໂຕພັດທະນາໄປທາງໜ້າໄດ້ຕື່ມ. ນັບແຕ່ລົດໄຟລາວ-ຈີນໄດ້ເປີດໃຫ້ບໍລິການມາ ໄດ້ຊຸກຍູ້ການພັດທະນາເສດຖະກິດສັງຄົມຂອງທ້ອງຖິ່ນຢ່າງແຂງແຮງ. ສຳລັບສະຖານີຫຼວງພະບາງ ມີຜູ້ໂດຍສານຂາອອກທັງໝົດ 4,360,000 ເທື່ອຄົນ, ຜູ້ໂດຍສານຂາເຂົ້າ 4,030,000 ເທື່ອຄົນ. ໂຮງແຮມພາຍໃນນະຄອນຫຼວງພະບາງກໍເພີ່ມຂຶ້ນກວ່າສາມເທົ່າ ເມື່ອທຽບໃສ່ກ່ອນລົດໄຟລາວ-ຈີນເປີດໃຫ້ບໍລິການ, ເຊິ່ງໄດ້ຊຸກຍູ້ການພັດທະນາການທ່ອງທ່ຽວຂອງແຂວງຫຼວງພະບາງ. ການເປີດໃຫ້ບໍລິການຂອງລົດໄຟລາວ-ຈີນ ໄດ້ສ້າງວຽກເຮັດງານທຳ 100,000 ຕຳແໜ່ງໃຫ້ແກ່ລາວ ແລະ ເປັນການຊຸກຍູ້ລາຍຮັບປະຊາຊົນເພີ່ມຂຶ້ນ. ໃນແຕ່ລະມື້ມີລົດຕູ້ໂດຍສານມາຮັບສົ່ງຜູ້ໂດຍສານຢູ່ສະຖານີຫຼາຍກວ່າ 400 ຄັນ, ລົດເມ 10 ຄັນ, ມີຄົນຂັບລົດຫຼາຍກວ່າ 500 ຄົນ ທີ່ອາໄສຫາລາຍໄດ້ເພື່ອຮັບສົ່ງຜູ້ໂດຍສານທີ່ເຂົ້າອອກສະຖານີຫຼວງພະບາງ. ສາມາດເວົ້າໄດ້ວ່າ ພວກເຂົາເຈົ້າມີວຽກເຮັດງານທຳທີ່ໝັ້ນຄົງ ແລະ ມີລາຍຮັບດີ, ເດືອນໜຶ່ງເກືອບ 7 ລ້ານກີບ, ສົ່ງຜົນໃຫ້ຄອບຄົວຂອງເຂົາເຈົ້າມີຊີວິດການເປັນຢູ່ທີ່ດີຂຶ້ນ. ການເປີດບໍລິການລົດໄຟຂ້າມແດນຈາກນະຄອນຫຼວງວຽງຈັນຫານະຄອນຄຸນໝິງ ໄດ້ເປີດບໍລິການມາຕັ້ງແຕ່ວັນທີ 13 ເມສາ 2023 ຄືລົດໄຟລາວ-ຈີນ ຂະບວນລ້ານຊ້າງ ແລະ ຂະບວນຟູຊິງ ຊຶ່ງໃຫ້ບໍລິການທຸກມື້, ມື້ລະສອງຄູ່ ສີ່ຖ້ຽວ, ຄືໄປສອງຖ້ຽວ ແລະ ກັບສອງຖ້ຽວ. ເຮັດໃຫ້ມວນຊົນ ຫຼື ນັກທ່ອງທ່ຽວທີ່ຈະເຂົ້າມາທ່ອງທ່ຽວຢູ່ລາວມີຄວາມສະດວກສະບາຍ, ພຽງແຕ່ໃຊ້ເວລາໃນການເດີນທາງມື້ດຽວເທົ່ານັ້ນ. ສຳລັບອີແລວັນເນາະ ຖືວ່າມີ 3 ປີແລ້ວບໍ່ໄດ້ມາລາວ ແລະ ເທື່ອນີ້ພິເສດແມ່ນຈາກນະຄອນຫຼວງປັກກິ່ງມາຮອດຄຸນໝິງ ກໍແມ່ນແຕ່ກີ້ແມ່ນບິນມາ ແຕ່ວ່າເທື່ອນີ້ແມ່ນຂີ່ລົດໄຟມາ ແລ້ວກໍຮູ້ສຶກວ່າສະດວກສະບາຍ ແລະ ອົບອຸ່ນຫຼາຍ. ແລ້ວມາຮອດລາວລະ ຈາກດ່ານບໍ່ຫານມາເຂົ້າບໍ່ເຕັນ ກໍຮູ້ສຶກວ່າໃຊ້ເວລາສັ້ນເຂົ້າອີ່ຫຼີ. ແລ້ວອີກອັນໜຶ່ງກໍຄື ສຳລັບລົດໄຟລາວຈີນນີ້ ຮູ້ສຶກວ່າສະດວກສະບາຍຫຼາຍ ເພາະວ່າ ແຕ່ກີ້ໃນ 10 ກວ່າປີກ່ອນເນາະ ວິໄລວັນກໍເຄີຍເດີນທາງຢູ່ພາຍໃນປະເທດລາວ ຈາກນະຄອນຫຼວງວຽງຈັນໄປແຫ່ງຕ່າງໆ ລ້ວນແຕ່ແມ່ນຂີ່ຍົນ. ແຕ່ວ່າດຽວນີ້ບໍ່ວ່າໄປວັງວຽງບໍ ຫຼືວ່າໄປຫຼວງພະບາງບໍ ມາຫຼວງພະບາງບໍ ລ້ວນແຕ່ຂີ່ລົດໄຟໄດ້ ແລະ ສາມາດປະຢັດເວລາ ແລະ ກໍຮູ້ສຶກວ່າສະດວກສະບາຍຫຼາຍ. ສົມແພງເນາະ ເຄີຍຂີ່ລົດໄຟມາທ່ຽວລາວໃນປີ 2023 ໃນປີທີ່ເປີດບໍລິການເນາະ ແລະ ຕອນນັ້ນຮູ້ສຶກວ່າໃຊ້ເວລາຍັງດົນຢູ່ ເພາະວ່າຈາກຄຸນໝິງຮອດວຽງຈັນຕ້ອງໃຊ້ເວລາ 10 ຊົ່ວໂມງ 10 ຊົ່ວໂມງເຄິ່ງເນາະ ເກືອບ ແລ້ວກໍເວລາຜ່ານດ່ານມັນກໍຍາວ ຕ້ອງໃຊ້ເວລາຜ່ານດ່ານບໍ່ຫານ ແລ້ວຂຶ້ນລົດລົງຢູ່ບໍ່ເຕັນ ແລ້ວເຮັດໜັງສືອີກ ທັງໝົດຕ້ອງໃຊ້ເວລາ 3 ຊົ່ວໂມງ. ໝາຍຄວາມວ່າຢູ່ບໍ່ຫານ 90 ນາທີ ຊົ່ວໂມງເຄິ່ງ, ຢູ່ບໍ່ເຕັນຊົ່ວໂມງເຄິ່ງ ແລ້ວຈຶ່ງຂຶ້ນລົດໄຟອີກ ມາຮອດວຽງຈັນອີກ. ສະນັ້ນຕອນນັ້ນກໍໃຊ້ເວລາດົນ, ແຕ່ວ່າເທື່ອນີ້ເນາະ ການເດີນທາງຈາກຄຸນໝິງຮອດຫຼວງພະບາງນະຕອນນີ້ ແລ້ວຮູ້ສຶກວ່າເວລາຜ່ານດ່ານໄດ້ເປັນແບບກະທັດຮັດໄວຂຶ້ນ ແລະ ທັງໝົດເນາະ ໝົດຂະບວນໃຊ້ເວລາພຽງແຕ່ 50 ນາທີຫາ 52 ນາທີເທົ່ານັ້ນ. ນັ່ງລົດໄຟເນາະ ຂີ່ລົດໄຟຮູ້ສຶກວ່າສະດວກສະບາຍ. ການເປີດບໍລິການລົດໄຟລາວ-ຈີນ ບໍ່ພຽງແຕ່ເປັນໂຄງການສ້າງພື້ນຖານສຳຄັນໃຫ້ແກ່ການຄົມມະນາຄົມໂດຍສານເທົ່ານັ້ນ, ແຕ່ຍັງເປັນການເສີມຂະຫຍາຍສາຍພົວພັນມິດຕະພາບອັນດີງາມຂອງສອງປະເທດໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ.